ແປັບໜຶ່ງ ເບິ່ງຕົວນີ້ກ່ອນພີ່ນ້ອງເອີຍ. ໂອ້ ເບິ່ງກະດູກຈົນງໍແບບ ຈັກຊິວ່າໄດເນາະ. ກະດູກຕົວນີ້ກະດູກສັນຫຼັງລະວ່າເນາະ. ໂດຍ. ອ້າວ ມັນງໍຫັ້ນນະພີ່ນ້ອງເອີຍ ມັນຜິດປົກກະຕິ. ຄົນເຮົານີ້ມັນຕ້ອງຊື່ ຄະແນນວ່າຄົນບໍ່ເປັນຫຍັງ. ດຽວຕົວນີ້ເບິ່ງ. ເອົາ ມາ ພີ່ນ້ອງເນາະ ທັກທາຍສະບາຍດີ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ. ກໍພົບພໍ້ກັນອີກຄືເກົ່າເຊັ່ນເຄີຍກັບນ້ອງພັດໄຊ ພີ່ນ້ອງເອີຍ. ມື້ນີ້ກໍໄດ້ເດີນທາງເຂົ້າມາຫາທາງຄອບຄົວນ້ອງລອຍ ນ້ອງຫຍັງຫັ້ນແຫຼະເນາະ ທີ່ວ່າທາງອ້າຍຕຽງພາໄປກວດໄປຫາໝໍວານນີ້ຫຍັງເນາະ. ມື້ນີ້ກໍເລີຍວ່າຊິເຂົ້າມາຢ້ຽມເບິ່ງເພິ່ນ ເປັນຈັ່ງໃດ ຫຼັງຈາກທີ່ວ່າໄປຫາໝໍຫາຫຍັງມາ ຜົນກວດຮູ້ແລ້ວບໍ່ ຄືວ່າແນວໃດນະພີ່ນ້ອງເນາະ. ຢູ່ເຮືອນຢູ່ຊານຢູ່ບໍ່ລະ? ເບິ່ງເດີ. ຂຶ້ນໄດ້ຢູ່ບໍ່ນີ້? ໄດ້ຢູ່. ຂໍອະນຸຍາດເດີ. ໂດຍ. ໂອ້ ເຮືອນຊານລາວເນາະ. ສະບາຍດີເດີ. ໂດຍ ສະບາຍດີ. ໃສ ນ້ອງລອຍຢູ່ບໍ່? ຢູ່ເທິງ. ໂອເຄ ໂອເຄ. ສະບາຍດີ. ສະບາຍດີລະ. ໃຊ່ ຜູ້ນີ້ຫັ້ນນະສາວບໍ່? ໂດຍ. ຜູ້ນີ້ຫາ ຜູ້ເປັນອັນຫຍັງກໍເປັນເປ້ຍບໍ່? ໂດຍ. ເປັນເປ້ຍເນາະ. ເປັນຍັງໄງເນາະ ຈັກຊິວ່າແນວໃດ. ລາວຊື່ຫຍັງເກາະ ເອື້ອຍເພິ່ນ? ຊື່ອອນ. ອອນ. ໂດຍ. ແຕ່ວ່າເວົ້າຫຍັງກໍພໍໄດ້ຢູ່ເນາະ. ໂດຍ. ຈັກປີລະເຈົ້ານະ? 24. 24. ໂດຍ ເປັນເອື້ອຍເຮົາຊະ. ນ້ອງລອຍມາໃສກິນ? ມາແຕ່ຫຼິ້ນ. ມາແຕ່ຫຼິ້ນ. ໂດຍ. ຫຼິ້ນນຳໃຜນະ? ຫຼິ້ນນຳໝູ່. ໂອ້ ອາຍຸເຫັນເພິ່ນແລ່ນ ນ້ອງບໍ່ໄປນຳ? ເອື້ອຍໄປນຳເນາະ ໄປນຳ. ເບິ່ງລູກເພິ່ນກໍນອນຢູ່ ພີ່ນ້ອງເອີຍ. ນອນສະບາຍອີ່ຫຼີໝໍນີ້ເນາະ. ໂອ້ ກາງແຂນອາຫານນະ ທ້ວງລາວລາວວ່າ. ທານກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວ. ໄດ້ຫຍັງກິນມື້ນີ້? ໄດ້ປາ. ໄດ້ປາ. ໂດຍ. ມີຄົນມາຫາແລ້ວມື້ນີ້? ຍັງ ອ້າຍເປັນຄົນແລກເລີຍ. ເປັນແນວໃດ ຄືວ່າມື້ວານນີ້ໄປຫາໝໍບໍ່? ໂດຍ. ໄປຫາໝໍ ອ້າຍຕຽງບໍ່ພາໄປ? ໂດຍ. ເພິ່ນໄປໃສແລ້ວນ້ອງ? ນ້ອງລີບໍ່? ເພິ່ນອອກນາ. ອອກນາ. ໂດຍ. ໄປຫຍັງອະ? ເພິ່ນອອກໄປນຳອາ ເພິ່ນອອກໄປກົນມັນມັ້ງ. ໄປກົນມັນ. ໂດຍ. ກົນມັນຢູ່ນາຕິ? ໂດຍ. ເປັນແນວໃດຊະ ໄປກວດນະ ເພິ່ນວ່າແນວໃດແດ່ໝໍ? ເພິ່ນກວດອອກແລ້ວບໍ່? ເພິ່ນວ່າຍັງບໍ່ຮູ້ ແບບອອກກໍແບບພໍດີຄ້າຍໆ ແບບມັນຍັງບໍ່ຊັດເຈນ. ຍັງບໍ່ແນ່ນອນ. ໂດຍ. ຍັງບໍ່ຊັດ ຍັງບໍ່ຄັກເນາະ. ໂດຍ. ຍັງບໍ່ຮ້ອຍວ່າຊັ້ນຊະ. ໂດຍ. ແຕ່ວ່າໄປກວດນະ ເພິ່ນ ຄ່າວໆ ເພິ່ນວ່າເປັນຫຍັງ? ແບບມັນບໍ່ຮູ້ແນວ ບໍ່ຈັກແນວຊິເວົ້າເລີຍ. ອະທິບາຍບໍ່ຖືກຄືກັນ. ໂດຍ. ແຕ່ວ່າກໍເບິ່ງຢູ່ໃນຄລິບແມ່ຕຽງເພິ່ນມື້ວານນີ້ ກໍຄືວ່າເປັນເດັກໂກອີ່ຫຍັງ ເບິ່ງກໍຄືວ່າກະດູກຫຼັງກໍຈົນງໍເນາະ. ໂດຍ. ໄມ້ໂກກໍເອົາມານຳບໍ່? ໂດຍ. ຢູ່ນີ້ບໍ່? ໂດຍ. ແຊມາໃຫ້ເບິ່ງດູນະ. ເພາະວ່າກໍເຫັນແຕ່ໃນຄລິບແມ່ຕຽງເພິ່ນຫັ້ນແຫຼະພີ່ນ້ອງ ວານນີ້ເນາະ. ດຽວໄປໂຮງໝໍ ໄປໂຮງໝໍລາວຫວຽດເນາະ. ໂດຍ. ລາວຫວຽດຢູ່ເຊໂນພີ່ນ້ອງເອີຍ ບາດໃນເລີຍແຫຼະ. ຜົນຕວດເພິ່ນ ເບິ່ງ ເບິ່ງ ຕົວນີ້ເຮົາອ່ານບໍ່ເປັນດອກ. ແป๊ບໜຶ່ງ ເບິ່ງຕົວນີ້ກ່ອນພີ່ນ້ອງເອີຍ. ໂອ້ ເບິ່ງກະດູກຈົນງໍແບບ ຈັກຊິວ່າໃດເນາະ. ກະດູກຕົວນີ້ກະດູກສັນຫຼັງລະວ່າເນາະ. ໂດຍ. ມັນງໍຫັ້ນນະພີ່ນ້ອງເອີຍ ມັນຜິດປົກກະຕິ. ຄົນເຮົານີ້ມັນຕ້ອງຊື່ ກໍແນວວ່າຄົນບໍ່ເປັນຫຍັງ. ດຽວຕົວນີ້ເບິ່ງ ຜົນກວດ ຜົນກວດເພິ່ນ ແຕ່ວ່າຄ່າວໆເພິ່ນວ່າ ວິນິດໄສຜົນກວດ ວິນິດໄສຜົນກວດ ບໍລິເວນແຜ່ນຫຼັງມີຫຼາຍກ້ອນ ລັກສະນະປະສົມ ໃຫຍ່ສຸດຂະໜາດ 110 ຄູນ 70 ມມ. ແລ້ວກໍພາສາຈີນອ່ານບໍ່ເປັນຕົວນີ້ພີ່ນ້ອງເອີຍ. ສະຫຼຸບ ຕິດຕາມເນື້ອງອກເສັ້ນປະສາດບໍລິເວນແຜ່ນຫຼັງ. ອັນນີ້ໄປກວດແຕ່ໂຮງໝໍດຽວກ່ອນເນາະ ວານນີ້ເນາະ. ໂດຍ. ແຕ່ເບິດຫຼາຍເຕີບບໍ່ນະ? ປະມານ 600,000 ຫຼື 700,000. ອໍ 6-7 ແສນ ກວດຊື່ໆ. ໂດຍ. ບໍ່ໄດ້ເອົາຢົງເອົາຢາມາກິນບໍ່? ເພິ່ນກໍບໍ່ຈັກແນວຊິໃຫ້ເລີຍ. ມີແຕ່ເຮົາໄປກວດໄປໂກ ໂດຍ ເບິ່ງຊື່ໆເນາະ. ເພິ່ນກໍ ເວົ້າງ່າຍໆ ກໍແພດໝໍເພິ່ນກໍບໍ່ຈັກຊິໃຫ້ກິນ. ໂດຍ. ບໍ່ກ້າເອົາໃຫ້ທົ່ວທີບແລ້ວເນາະ. ໂດຍ. ຢ້ານມັນເປັນອັນ ໂກຫັນຈັ່ງຊີ້ກະເຕັກ ເພິ່ນກໍເລີຍໃຫ້ກັບມາບ້ານຄືເກົ່າ. ໂດຍ. ແຕ່ບັດນີ້ທາງອ້າຍຕຽງລາວວ່າແນວໃດຊະ ຍັງຊິໄປກວດຢູ່ບໍ່ ຄືວ່າແນວໃດ? ຍັງບໍ່ຮູ້. ຍັງບໍ່ມີງົບບໍ່? ໂດຍ. ຄະແນນວ່າໄປກໍໄປບ່ອນມັນສຸດພຸ້ນແຫຼະເນາະ. ໂດຍ. ແຕ່ກໍຈັກຊິຮັກສາໄດ້ບໍ່ພີ່ນ້ອງເອີຍ ໂລກນີ້ກະດູກສັນຫຼັງມັນຈົນງໍຈົນຄົດປານນີ້ ເພາະເພິ່ນເປັນມາກໍແຕ່ນ້ອຍເນາະ. ໂດຍ. ແຕ່ຈົນ 7 ປີຕອນນີ້ກໍໄດ້. ເມື່ອວານນີ້ມີໃຜແດ່ໄປນຳກັນ? ພໍ່ເຖົ້າ. ພໍ່ເຖົ້ານຳ. ໂດຍ. ລູກເຈົ້າກໍໄປບໍ່ວານນີ້? ບໍ່ໄດ້ໄປ ເພິ່ນຢູ່ເຮືອນ. ຄືນນີ້ມີໃຜແດ່ມາຫາຄືນນີ້? ຫຼາຍ ຈື່ບໍ່ໄດ້. ໂອ້ ຍັງບໍ່ມີໃຜເຂົ້າມາແຈ້ງຂ່າວດີຫຍັງຕື່ມບໍ່? ໂດຍ. ຮະ? ຍັງບໍ່ມີ. ຍັງບໍ່ມີ. ຢ້ານວ່າມີຄົນມາແຈ້ງຂ່າວດີນັ້ນນີ້ມີເນາະ. ແຕ່ວ່າຄືວ່າເຫັນໃນຕູນບໍ່ ເພິ່ນຊື້ອັນອີ່ຫຍັງມາໃຫ້? ໂດຍ. ຊື້ອັນ ເຂົ້າ. ພວກເຂົ້າ. ໂດຍ. ເຂົ້າສານນີ້. ເຂົ້າ ເຂົ້າລູກ. ເພິ່ນເອົາພວກເຂົ້າສານ ເຂົ້າເດັກນ້ອຍວ່າຊັ້ນຊະເນາະ. ໂດຍ. ເຈົ້າຫາພາກັນນອນນຳກັນຢູ່ໃນນີ້ເລີຍ? ໂດຍ. ຫ້າຄົນບໍ່? ຫ້າຫົກຄົນ ທັງພໍ່ເຖົ້າ. ຫ້າຫົກຄົນ. ແຕ່ວ່າຟືນໄຟນີ້ມີຢູ່ເນາະ? ໂດຍ. ພັດລົມກໍມີຢູ່ບໍ່? ມີຢູ່. ພໍໄດ້ໃຊ້ຕິ? ໂດຍ. ລາວຄືຊິໄປໃສບໍ່ໄດ້ແລ້ວເນາະ. ໂດຍ. ຄົນຜູ້ງາມຈົບເຈືອເນາະ. ໂອ້ຍ ຈັກເວນຈັກກຳຫຍັງລາວກະ ເປັນແຕ່ນ້ອຍເລີຍບໍ່? ໂດຍ. ເປັນແຕ່ເກີດເນາະ. ຢູ່ແຕ່ເທິງເຮືອນແນວນີ້ແຫຼະບໍ່? ໂດຍ. ບໍ່ໄດ້ໄປໃສ. ໄປໃສກໍບໍ່ໄດ້ເລີຍ ບໍ່ໄດ້ລົງຕະຫຼອກຕະລ່າງເລີຍບໍ່? ບໍ່ໄດ້ລົງ ລົງບໍ່ໄດ້. ອາບນ້ອງອາບນ້ຳເດ້ຊະ? ອາບຢູ່ເທິງ. ອາບຢູ່ເທິງເລີຍ? ໂດຍ. ນີ້ແຫຼະພີ່ນ້ອງເອີຍ. ເພິ່ນເກາະເພິ່ນຄືວ່ານີ້ ເບິ່ງພຸ້ນ ດັງໄຟຢູ່ເທິງບໍ່ຕະກີ້? ໂດຍ ດັງຢູ່ເທິງ. ລົມແລ້ວກໍລົງໄປດັງຢູ່ລຸ່ມ ຢ້ານໄຟໄໝ້ເຮືອນ. ໄໝ້ນີ້ມີແຕ່ຫຍ້າຊ້ຳນີ້ເນາະ. ໂດຍ. ມີແຕ່ຫຍ້າ ມີແຕ່ໄມ້ຊ້ຳ. ແຕ່ວ່າໂຕນີ້ນີ້ເຮົາເບິ່ງຄືວ່າດີໆ ບາດລົງໄປເບິ່ງຢູ່ລຸ່ມມາເຊແລ້ວໂຕນີ້ເນາະ. ໂດຍ. ເອົາໄມ້ຄ້ຳໄວ້ຊື່ບໍ່? ໂດຍ. ເອົາໄມ້ຄ້ຳ ເຊບໍ່ໄດ້ໄດ້ພີ່ນ້ອງ ເຮືອນຊານແລ້ວກໍໄດ້ ປະຕ່າງປະຕູປ່ອງອອກ ອຽມກໍບໍ່ໄດ້ມີ. ນາຊຸເຈົ້າໃຫ້ຢູ່ໃສ ນາໄກບໍ່? ໂດຍ ໄກ. ເຮັດແຕ່ລະປີໄດ້ຈັກສອບເຂົ້າ? ບາງປີກະ 60-70. 60-70. ໂດຍ. ໄດ້ຫຼາຍຢູ່ເນາະ. ໂດຍ. ແຕ່ກໍຫຼາຍຄົນກິນ ຫຼາຍຄອບຄົວບໍ່? ໂດຍ. ເຮັດນະເປັນນາມູນບໍ່? ເປັນນາຂອງພໍ່ເຖົ້າ. ນາຂອງພໍ່ເຖົ້າ. ໂດຍ. ໂອ້ ກໍເອີ້ນວ່ານາມູນເຮັດລວມ. ນາພໍ່ເຖົ້າເລີຍເຮັດຊ່ອຍກັນເນາະ. ໂດຍ. ແຕ່ວ່າບາງປີກໍກຸ້ມ ບາງປີກໍບໍ່ປຸ້ມບໍ່ເຂົ້າ? ໂດຍ. ເປັນຈັ່ງໃດເນາະ? ຈັກຊິວ່າ ຖາມແນວໃດເດ້ບາດນີ້. ເພິ່ນຖາມກໍບໍ່ຮູ້ແນວຖາມນະ ພີ່ນ້ອງເອີຍ ບາດນີ້ເນາະ. ມາຮອດເຮືອນຈັກໂມງວານນີ້? ປະມານ 4 ໂມງ ຫຼື 5 ບໍ່ໄດ້ເບິ່ງໂມງ. 4-5 ໂມງແລງເນາະ. ໂດຍ. ເຫັນຢູ່ ຕອນນັ້ນຊຸເຈົ້າອອກໄປແຕ່ພີ້ກະ ພໍດີອ້າຍຂຶ້ນມາວຽກທາງດົງເຫັນ. ໂດຍ. ກາຍກັນແຖວບ້ານນາ ໝ່ອງຊ່ວງ 2 ໂມງຊຸເຈົ້າອອກໄປເນາະ. ໂດຍ. ອອກໄປເຊໂນ ພີ່ນ້ອງເອີຍ. ໃຫ້ຕຽງເຂົ້າມາ ວານເອລີກໍມາບໍ່? ໂດຍ ມາ ເພິ່ນມາຕອນແລງ. ອໍ ຕອນກາງເພິ່ນມາກໍບໍ່ພໍ້ ເພາະວ່າໄປນຳນ້ອງ ແລ້ວເພິ່ນກໍໄດ້ຫຼົບເຂົ້າມາລອບສອງ. ມາລອບແລກບໍ່ພໍ້? ໂດຍ. ໄປໃສຕອນ ເພິ່ນມາ ໄປໃສ? ໄປເຊໂນ. ໄປເຊໂນອີກ? ໂດຍ ໄປກັບນ້ອງຫັ້ນແຫຼະ. ເພິ່ນມາແລ້ວບໍ່ພໍ້ ແລ້ວກະຕອນມື້ສະຫຼຸບແລ້ວເພິ່ນກໍຈຶ່ງໄດ້ເຂົ້າມາໃໝ່. ໂອເຄ. ແຕ່ວ່າຜົນກວດນີ້ຍັງບໍ່ຮູ້ວ່າຈັກຊິໄດ້ໄປກວດຕໍ່ ຫຼືວ່າພໍສ່ຳນີ້ເນາະ. ໂດຍ. ເພາະວ່າຄັນວ່າໄປກວດຢູ່ໂຮງໝໍໃຫຍ່ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ມັນກໍໃຊ້ເງິນຫຼາຍເນາະ. ໂດຍ. ກໍຍັງບໍ່ຮູ້ວ່າທາງອ້າຍຕຽງນີ້ລາວມີງົບພານ້ອງລີໄປກວດນີ້ຈັກຊິມີເທົ່າໃດພີ່ນ້ອງເນາະ. ໂດຍ. ແຕ່ວ່າຄັນວ່າໄດ້ໄປໂຮງໝໍໃຫຍ່ນີ້ ເລື່ອງພໍນີ້ບໍ່ພໍຢູ່ແລ້ວ. ຄັນເຮົາໄປເຮົາກໍຕ້ອງໄດ້ໃຊ້ເວລາອີກເນາະ ຢູ່ຫຼາຍມື້ຫຼາຍວັນອີກພີ່ນ້ອງເອີຍ. ຄືເຫັນອ້າຍລາວພາໄປແຕ່ລະເຂດຫັ້ນແຫຼະ ເປັນເດືອນ ຄືນ້ອງໂມກະເປັນທິດບໍ່ຕ່ຳແຫຼະ. ໜຶ້ງເຂົ້າ ໜຶ້ງຢູ່ຕາລາງພຸ້ນນີ້ເນາະ. ໂດຍ. ລົດຈັກຂອງໃຜຊະນະ? ຂອງພໍ່ກັບຂອງນ້າບ່າວ. ອໍ ລົດພໍ່. ໂດຍ. ແຕ່ໃຊ້ບໍ່ໄດ້ແລ້ວ. ໃຊ້ບໍ່ໄດ້ແລ້ວ. ໂດຍ. ມັນເປັນແນວໃດ? ບໍ່ຮູ້. ເພບໍ່? ໂດຍ. ນ້ອງລອຍນີ້ເຂົ້າໂຮງຮຽນຢູ່ບໍ່ເຈົ້າ? ໂດຍ ເຂົ້າ. ເຂົ້າຮອດ ປໍໃດ? ປໍ 5. ຮອດ ປໍ 5. ໂດຍ. ອ່ານອອກຂຽນໄດ້ບໍ່? ບາງໂຕກໍໄດ້ ບາງໂຕກໍບໍ່ໄດ້. ໄດ້ບາງໂຕ. ໂດຍ. ຂຽນຊື່ຕົວເອງເປັນບໍ່? ໂດຍ. ເປັນຢູ່ໂຕນີ້ເນາະ. ຮຽນຮອດ ປໍ 5. ໂດຍ. ໄດ້ຈົບ ໄດ້ໃບປະກາດເຖິງແນ່. ໂດຍ. ຍັງດີທີ່ວ່າຍັງໄດ້ໃບປະກາດ ປໍ 5 ເນາະ. ບາງຄົນຍັງວ່າຮຽນຮອດ ປໍ 5 ບໍ່ຈົບຊ້ຳຫວາ. ແລ້ວທາງຜົວຍັງບໍ່ໄດ້ມາງ່າຍບໍ່ ສາວຜົວເຈົ້າ? ໂດຍ. ແມ່ນວ່າເພິ່ນໂທມາວ່າຍັງມາ ຍັງບໍ່ງ່າຍເນາະ. ໂດຍ. ຫາເງິນພີ່ນ້ອງເອີຍ. ໄປຊະພີ່ນ້ອງເອີຍເນາະ ກະຈັກແມ່ນຊິວ່າແຫຼະ ທາງນີ້ກະມີແຕ່ວ່າດຽວມື້ໜ້າມື້ໃນຊິມາຢ້ຽມໃໝ່ເດີ. ໂດຍ. ຂໍໃຫ້ມີຂ່າວດີເຂົ້າມາໄວໆ. ໂດຍ. ໄດ້ແປງເຮືອນແປງຊານກໍຍັງດີເດ້ເນາະ ໄດ້. ໂດຍ. ປ່ຽນຝາໄມ້ເຮ້ຍໃໝ່ເນາະ ໄດ້ໃສ່ປະຕອກປະຕູ. ແມ່ສະບາຍດີເດີ. ໂດຍ. ໂດຍ ສະບາຍດີ ສູ້ໆເດີ. ໂດຍ. ລາວຊິຍິ້ມງາມເຈືອໆ ພີ່ນ້ອງເອີຍ ຄົນ ໂອເຄ ໄປ ດຽວໄປວຽກກ່ອນບັດນີ້ເດີ. ໄປເດີ ໂອ້ ນອນອີກ ນອນຄັກອີ່ຫຼີລະ ຕີງເລີຍ ສະບາຍເລີຍນະ ຖ້ານອນແລ້ວກະ. ໄປພີ່ນ້ອງເອີຍເນາະ. ຕົກຄັນໄດນີ້ພໍແຮງ. ແຕ່ທາງເຮືອນແຕ່ທາງຊານລາວເນາະ ເບິ່ງພີ່ນ້ອງເອີຍ ເບິ່ງ ເຊ ຢູ່ນຳໄມ້ຄ້ຳຊິໄດ້ນີ້ກໍພີ່ນ້ອງເນາະ. ເຮືອນພໍ່ເຖົ້າເພິ່ນວ່າ ແມ່ນເຮືອນເພິ່ນເອງ. ເບິ່ງກວ້າງ ເບິ່ງຂ້າງໜ້າກ່ອນ. ເນາະ ຢູ່ນຳໄມ້ໂຕນີ້ຄ້ຳໄປຊື່ນີ້ ຈະໄດ້ລົງແລ້ວ ໂຕຫຼັງນ້ອຍນັ້ນເນາະ. ເຮືອນຄົວກໍວ່າແມ່ນ ເຮືອນນັ່ງຫຼິ້ນກໍວ່າແມ່ນ ພີ່ນ້ອງເອີຍ. ຄັນຢູ່ທາງໃນນີ້ ຢູ່ບໍ່ໄດ້ ຮ້ອນ ຄັນຍາມແບບຮ້ອນອີ່ຫຼີ ຍາມແລ້ງແຮງຊິຮ້ອນ ບໍ່ໃຫ້ເວົ້າເລີຍ ພີ່ນ້ອງເອີຍ ເພາະມັນແອ້ມເບິດເລີຍ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍມີຜູ້ຫຼັກຜູ້ໃຫຍ່ຢາກຊ່ວຍເຫຼືອທາງຄອບຄົວນ້ອງລອຍເນາະ ກໍຕໍ່ມາໄດ້ພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ໂຊກໝານລ່ຳລວຍ. ສຳລັບຄລິບນີ້ໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.